ສູນຄະນິດຄິດໄວ ສະມາດແມັດ ທີ່ຂຶ້ນກັບພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ເປີດສາຂາໃໝ່ຢູ່ທີ່ເມືອງປາກຊັນ ແຂວງບໍລິຄຳໄຊ. ພິທີເປີດສູນດັ່ງກ່າວໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 22 ທັນວາ 2017 ຢູ່ທີ່ບ້ານຫົງໄຊ ເມືອງປາກຊັນ ແຂວງບໍລິຄຳໄຊ, ຖືວ່າເປັນສູນທີ 7 ຂອງຄະນິດຄິດໄວ ສະມາດແມັດ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງເຍົາວະຊົນລາວ ໃນການພັດທະນາສັກກະຍະພາບດ້ານ IQ ແລະ EQ ໃຫ້ທຽບເທົ່າກັບບັນດາປະເທດອາຊຽນ ກໍຄືສາກົນເທື່ອລະກ້າວ. ທັງເປັນການອຳນວຍຄວາມສະດວກໃຫ້ແກ່ນັກຮຽນທົ່ວແຂວງບໍລິຄຳໄຊ ໄດ້ມີໂອກາດໃນການຮຽນຮູ້ຄວາມສາມາດທາງຄະນິດສາດ, ທັກສະໃນການຄິດຈຳນວນເລກໃນຮູບແບບລູກຄິດຂອງຍີ່ປຸ່ນ ແລະ ກາຍເປັນກຳລັງແຮງໃນການພັດທະນາປະເທດຊາດ, ໂດຍການເຂົ້າຮ່ວມຂອງທ່ານ ໂພເພັດ ກຸນນະວົງ ຄະນະພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ, ທ່ານ ສຸລະໄຊ ຈົງຈິດໄພສານ ອຳນວຍການສູນຄະນິດຄິດໄວ ສະມາດແມັດ, ມີບັນດາແຂກຮັບເຊີນ, ພະນັກງານຄູອາຈານ ພ້ອມດ້ວຍພໍ່ແມ່ຜູ້ປົກຄອງ ແລະ ນ້ອງໆນັກຮຽນ ແລະ ບັນດາສື່ມວນຊົນເຂົ້າຮ່ວມ. ໃນພິທີ, ທ່ານ ອະນຸສັກ ແກ້ວຈະເລີນ ປະທານສູນຄະນິດຄິດໄວ ສະມາດແມັດ ປາກຊັນ ໄດ້ກ່າວວ່າ ເນື່ອງຈາກວ່າເມືອງດັ່ງກ່າວນີ້ເປັນເຂດຊຸມຊົນທີ່ມີການພັດທະນາ, ເຊິ່ງມີບັນດາໂຮງຮຽນປະຖົມ ແລະ ມັດທະຍົມຈຳນວນຫຼາຍ. ສະນັ້ນ, ທາງຄະນະສູນຈຶ່ງໄດ້ມີການຕັດສິນໃຈມາຕັ້ງສູນຄະນິດຄິດໄວ ສະມາດແມັດ ຢູ່ທີ່ເມືອງປາກຊັນນີ້ ແລະ ພ້ອມທັງໄດ້ເປີດຮັບເອົານັກຮຽນເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປ ແລະ ຈະເລີ່ມເປີດສອນຢ່າງເປັນທາງການໃນມື້ວັນທີ 6 ມັງກອນ 2018 ມີສີ່ຫ້ອງຮຽນ, ສອງຫ້ອງກິດຈະກຳ, ເຊິ່ງໜຶ່ງຫ້ອງຮັບນັກຮຽນໄດ້ 10 ຄົນ. ສຳລັບການຮຽນການສອນແມ່ນມື້ວັນເສົາ ແລະ ວັນອາທິດ, ມີສີ່ໄລຍະຮຽນ, ສາມາດເລືອກເວລາຮຽນໄດ້ຕາມໂມງເວລາທີ່ສະດວກ ກໍຄືໃນຕອນເຊົ້າແມ່ນ 8 ໂມງຫາ 10 ໂມງ, 10 ໂມງຫາ 12 ໂມງ ແລະ ຕອນບ່າຍ 13 ໂມງຫາ 15 ໂມງ, 15 ໂມງ 30 ຫາ 17 ໂມງ. ສ່ວນວັນອັງຄານຫາວັນສຸກແມ່ນເວລາ 17 ໂມງຫາເວລາ 19 ໂມງ, ໂດຍຈະຮັບເອົານັກຮຽນຈຳກັດເພື່ອຮັກສາຄຸນນະພາບໃນການຮຽນການສອນ. ໃນພິທີ, ທ່ານ ສຸລະໄຊ ຈົງຈິດໄພສານ ຍັງໄດ້ຍົກໃຫ້ເຫັນເຖິງຄວາມໝາຍ ແລະ ຄວາມສຳຄັນຂອງຫຼັກສູດຄະນິດຄິດໄວ, ເປັນວິຊາຄະນິດສາດຂະແໜງໜຶ່ງທີ່ຮຽນໂດຍການສ້າງຈິນຕະນາການໃນການຄິດໄລ່ເພື່ອພັດທະນາສັກກະຍະພາບທາງສະໝອງ, ເປັນການປັບຄວາມສົມດຸນຂອງສະໝອງເບື້ອງຊ້າຍ ແລະ ເບື້ອງຂວາ, ເຊິ່ງຈະຊ່ວຍໃນການສົ່ງເສີມໃຫ້ຜູ້ຮຽນນັ້ນມີສະມາທິຕໍ່ເນື່ອງ, ມີຄວາມເຊື່ອໝັ້ນໃນຕົນເອງ, ທັງມີລະບົບການຄິດທີ່ມີເຫດມີຜົນ, ລວມເຖິງການຝຶກປະສາດສຳຜັດທາງດ້ານການຄິດ, ດ້ານການເຄື່ອນໄຫວ ແລະ ການຟັງ, ພ້ອມທັງສົ່ງຜົນເຮັດໃຫ້ການຮຽນດີຂຶ້ນ. ເຊິ່ງຫຼັກສູດນີ້ແມ່ນມີ 11 ລະດັບ, ແບ່ງອອກເປັນຫ້າຊຸດ ກໍຄື ການນັບດ້ວຍນິ້ວມື, ການນັບດ້ວຍລູກຄິດຍີ່ປຸ່ນ, ການສ້າງຈິນຕະນາການໃນການຄຳນວນເລກບວກ, ເລກລົບ, ການຄູນເລກ ແລະ ຫານເລກ. ສຳລັບກຸ່ມເປົ້າໝາຍໃນການສອນແມ່ນນັກຮຽນທີ່ມີອາຍຸແຕ່ 5 ເຖິງ 15 ປີ. ນອກຈາກນີ້, ທາງສູນສະມາດແມັດຍັງໄດ້ເປີດສອນພາສາອັງກິດ, ພາສາລາວ ແລະ ສອນພິເສດຄະນິດສາດ ເປັນບຸກຄົນ ຫຼື ກຸ່ມບຸກຄົນນຳອີກ.